ສະບາຍດີໝົດທຸກຄົນເນີ. ມື້ນີ້ຂ້ອຍມາໃສ່ເບັດຢູ່ທາງທົ່ງນາພີ້ແຫຼະ. ຫຼັງຈາກໃສ່ເບັດແລ້ວຂ້ອຍກໍນັ່ງໜ້ອຍໜຶ່ງ ແລ້ວຂ້ອຍຈະໄປຢາມເບັດເດີ. ແຕ່ມື້ນີ້ຂ້ອຍຢາກມາເລົ່າເລື່ອງໜຶ່ງໃຫ້ຟັງຈຸເຈົ້າເນາະ. ເລື່ອງນີ້ກໍຖືວ່າມັນອາດຈະ ແຕ່ສະໄໝກ່ອນມັນອາດຈະມີໄດ໋ແບບນີ້ ຫຼືວ່າສະໄໝນີ້ກໍບາງເທື່ອກໍມີເນາະ. ຢູ່ທີ່ມີເລື່ອງຕົວໜຶ່ງລະ ຕົວນີ້ນະ ຂ້ອຍຊິເລົ່າໃຫ້ຟັງ. ຕົວນີ້ກໍຖືວ່າເປັນອຸທາຫອນຫຼາຍໆອັນທີ່ວ່າໃຫ້ເຮົາມີບົດຮຽນນະເນາະ. ໃນປະມານປີ 1990 ເດີ ຢູ່ທີ່ນະຄອນຫຼວງວຽງຈັນ ຢູ່ທີ່ສຳນັກງານແຫ່ງໜຶ່ງເນາະ ຖືວ່າມີການຈັດງານລ້ຽງ. ໃນຫັ້ນກໍຖືວ່າຊາຍສະໝອນກັບວົງເດືອນ ຖືວ່າເປັນຄູ່ຜົວເມຍກັນ. ແຕ່ວ່າວົງເດືອນນີ້ຢູ່ເຮືອນລ້າໆດອກ ຊາຍສະໝອນເປັນພະນັກງານ. ໃນມື້ໜຶ່ງຫັ້ນຢູ່ທີ່ສຳນັກງານຂອງລາວຫັ້ນເນາະ ມີການຈັດງານ. ລາວກໍໄດ້ມາຊວນເມຍວ່າ ເຮີ້ຍ ວ່າມື້ນີ້ເຈົ້າແຕ່ງກິນເອົາເວັນເດີ ລະນຸ່ງເຄື່ອງງາມໆເດີ ມື້ນີ້ເຮົາຊິໄປຮ່ວມງານນຳກັນໄດ໋ ສອງຜົວເມຍເຮົາຈະໄປຮ່ວມງານນຳເພິ່ນ ເພາະວ່າຢູ່ໃນງານຈະມີຫຼາຍຄົນມາຮ່ວມ. ແຕ່ເມຍກໍໄດ້ຕອບໄປວ່າ ບໍ່ ຂ້ອຍບໍ່ໄປດອກ ເຈົ້າໄປໂລດ. ເອົ້າ ເປັນຫຍັງເຈົ້າເວົ້າແນວຫັ້ນຊັ້ນນະ ເຈົ້າບໍ່ໃຫ້ກຽດຂ້ອຍຫວາ ເພາະວ່າທຸກຄົນໄປຫັ້ນນະ ເຂົາມີໝູ່ມີຄູ່ໝົດໄດ໋ ເຈົ້າຕ້ອງໄປນຳຂ້ອຍ. ແຕ່ຜູ້ເປັນເມຍກໍໄດ້ເວົ້າຂຶ້ນວ່າ ບໍ່ ຂ້ອຍບໍ່ໄປ ຂ້ອຍອາຍຄົນ. ໃຫ້ຂ້ອຍໄປຈັ່ງໃດ ເຈົ້າເບິ່ງດູເຄື່ອງນຸ່ງຂ້ອຍນະ ບໍ່ຄືເພິ່ນເລີຍ ເຄື່ອງປະດັບຫຍັງຂ້ອຍກໍບໍ່ມີ ຂ້ອຍອາຍເຂົາ ຂ້ອຍບໍ່ຢາກໄປເປັນຕົວຕະຫຼົກຂອງງານ ເພາະວ່າທຸກຄົນທີ່ໄປຫັ້ນນະເນາະ ມີລຸ້ນເມຍລັດຖະມົນຕີ ເມຍຫົວໜ້າຫ້ອງວ່າການ ຫຼືວ່າຫົວໜ້າກົມ ຫຼືວ່ານັກທຸລະກິດຕ່າງໆ. ສ່ວນລາວເປັນພະນັກງານຜູ້ນ້ອຍ ແລ້ວບໍ່ຢາກໄປ ໄປກໍຖືວ່າອາຍເພິ່ນ. ແຕ່ຜົວກໍວ່າ ໂອ້ຍ ເຈົ້າຊິເວົ້າແນວຫັ້ນດູ ເຈົ້າກໍໄດ້ນະ ແຊນວ່າເຮົາມີບໍ່ມີກໍບໍ່ເປັນຫຍັງ ເຮົາກໍແຕ່ງໂຕລຽບໆແບບເຮົານີ້ແຫຼະ ເຮົາກໍເປັນພະນັກງານນ້ອຍທຸກຍາກເດ້ ອັນຊິອາຍເຮັດຫຍັງ. ແຕ່ເມຍກໍຕອບໄປວ່າ ບໍ່ ແນວໃດຂ້ອຍກໍບໍ່ໄປ ຂ້ອຍອາຍເພິ່ນ ເຈົ້າໄປຊະ ເຈົ້າໄປຊະ. ເມື່ອວ່າເຫັນວ່າເມຍແນວໃດກໍເມຍບໍ່ໄປເນາະ ຊາຍສະໝອນກໍເລີຍໄດ້ວ່າ ເອີ ຄັນຊັ້ນກໍໄດ້ ລະຂ້ອຍຊິໄປຢືມອັນເຄື່ອງນຸ່ງ ຫຼືວ່າເອົາແຫວນ ເອົາສາຍຄໍໃຫ້ເມຍຫັ້ນນະ ໃຫ້ເມຍໄປນຳ. ເມຍກໍວ່າ ໂອ້ຍ ຂ້ອຍອາຍເພິ່ນ ບໍ່ ໄປຢືມເປັນຫຍັງອາຍເພິ່ນ. ແຕ່ວ່າຜົວກໍຢາກໃຫ້ເມຍໄປ ເພາະວ່າໃນງານດັ່ງກ່າວຫັ້ນຈະມີຄູ່ຜົວເມຍໄປນຳກັນໝົດຫັ້ນເນາະ. ລາວກໍເລີຍຕັດສິນໃຈໄປຢືມນຳນ້ອງສາວຂອງລາວ. ຫຼັງຈາກຫັ້ນລາວກໍໄປຢືມນຳນ້ອງສາວຂອງລາວ ນ້ອງສາວຂອງລາວກໍເອົາໃຫ້ເນາະ ບໍ່ວ່າຈະເປັນແຫວນ ແລະ ເຄື່ອງນຸ່ງ ເພາະວ່າໃສ່ກັບເຄື່ອງນຸ່ງກໍຖືວ່າລຸ້ນລາວຄາວດຽວກັນກັບນ້ອງສາວຂອງລາວ ສຳລັບເມຍລາວຫັ້ນເນາະ. ເມື່ອເປັນຫັ້ນກໍໄດ້ເອົາເຄື່ອງມາຮອດ ແລ້ວກໍໄດ້ທາແປ້ງແຕ່ງໂຕ ແລ້ວກໍເຂົ້າໄປຮ່ວມງານຢູ່ໃນແຫ່ງໜຶ່ງທີ່ນະຄອນຫຼວງວຽງຈັນ. ເວລາຍ່າງເຂົ້າໄປຫັ້ນເນາະ ຖືວ່າວົງເດືອນນີ້ນະ ເຖິງວ່າລາວຈະມີລູກສາມຄົນຢູ່ເຈົ້າ ແຕ່ວ່າລາວເປັນຄົນງາມໄດ໋ ເປັນຄົນງາມ ຖືວ່າພຽງແຕ່ລາວແຕ່ງໜ້າແຕ່ງຕາໜ້ອຍດຽວໜຶ່ງ ຖືວ່າໂດດເດັ່ນ ແລະ ເປັນເອກະລັກ ເປັນທີ່ຈ້ອງສາຍຕາຂອງຫຼາຍໆຄົນຢູ່ໃນງານ. ພຽງແຕ່ເຂົາຍ່າງກ້າວເຂົ້າໄປເນາະ ທຸກຄົນກໍຖືວ່າໄດ້ອວາຍໜ້າມາເບິ່ງ. ໜຶ່ງມາກໍສະດຸດໃນຄວາມງາມຂອງນາງ, ອັນສອງມາກໍຖືວ່ານາງບໍ່ເຄີຍອອກງານຈັກເທື່ອກັບຜົວ ແລະ ອອກງານລະດັບນີ້ຈັກເທື່ອ. ທຸກຄົນກໍເຂົ້າມາທັກທາຍສະບາຍດີ. ບັດນີ້ຜູ້ເປັນຜົວ ບັດນີ້ເນາະ ຫຼັງຈາກທີ່ວ່າເມຍເຂົ້າໄປແລ້ວ ເຫັນທຸກຄົນໃຫ້ຄວາມສົນໃຈ ກໍຖືວ່າດີໃຈ ວ່າທາງຜູ້ໃຫຍ່ແດ່ ແລ້ວລູກເມຍຂອງເຈົ້ານາຍ ຫຼືວ່າທາງຫົວໜ້າບໍລິສັດຕ່າງໆ ກໍມາຖືວ່າທັກທາຍສະບາຍດີເນາະ ທັກທາຍສະບາຍດີອັນເມຍຕົວເອງຫັ້ນນະ. ຫຼັງຈາກຫັ້ນກໍຖືວ່າວົງເດືອນເນາະ ກໍໄດ້ໄປຕຳຈອກຫັ້ນຕຳຈອກນີ້ ເນື່ອງຈາກວ່າລາວກໍເປັນຄົນໃໝ່ຢູ່ໃນງານເນາະ ຖືວ່າບໍ່ເຄີຍອອກຮ່ວມງານ ຕ່າງຄົນກໍຖາມ ແລ້ວກໍທັກທາຍສະບາຍດີ ແລ້ວກໍແນະນຳກັນຫັ້ນນະ. ດົນຕໍ່ດົນ ເຈົ້າຈອກຂ້ອຍຈອກ ເຈົ້າເນັ້ນຕຳຈອກໄປຕຳຈອກມາ ດົນຕໍ່ດົນເຕີບມາ ເຂົາຮູ້ສຶກມຶນເມົາເນາະ. ຊຶ່ງຜູ້ເປັນຜົວກໍຖືວ່າຮູ້ສຶກເມົາ ແລ້ວເມຍກໍຮູ້ສຶກເມົາ ແຕ່ຜົວນີ້ກໍສັງເກດວ່າມີຜູ້ຊາຍຜູ້ໜຶ່ງເນາະ ຜູ້ຊາຍຜູ້ໜຶ່ງຖືວ່າເປັນຫົວໜ້າບໍລິສັດນະ ຖືວ່າແວະວຽນຕະຫຼອດມາຫາເມຍຕົວເອງເນາະ ມາຊວນຕຳຊວນຍົກ ຫຼືວ່າຊວນດື່ມເນາະ. ເຖິງວ່າຊາຍສະໝອນທີ່ເປັນຜົວຫັ້ນ ໄປກິນຫຼິ້ນນຳໝູ່ເນາະ ຕຳຈອກນຳໝູ່ ແຕ່ວ່າອວາຍມາຕອນໃດກໍຄືວ່າລັກສະນະວ່າເຫັນຜູ້ຊາຍຜູ້ຫັ້ນຖືວ່າໄດ້ມາຫາຕະຫຼອດເນາະ ເຊິ່ງຜູ້ຊາຍຜູ້ຫັ້ນກໍຖືວ່າມີເມຍແລ້ວເນາະ. ຫຼັງຈາກຫັ້ນເມື່ອເປັນຫັ້ນແລ້ວ ລາວກໍໄດ້ຍ່າງເຂົ້າມາຫາເມຍລາວ ແລ້ວກໍໄດ້ບອກວ່າ ເຮີ້ຍ ວ່າ ໃຫ້ເຈົ້າມີສະຕິລະວັງຕົວເດີ ຖືວ່າງານນີ້ເປັນງານລາຕີ ລູກເມຍຂອງເຂົາອາດຈະບໍ່ມາ ແຕ່ຜູ້ຊາຍຜູ້ຫັ້ນມີເມຍແລ້ວ ເຮົາອາດຈະບໍ່ໄດ້ຄິດຫຍັງ ແຕ່ຢ້ານໃຫ້ສາຍຕາຂອງຫຼາຍໆຄົນເຫັນ ມັນຈະບໍ່ງາມ ມັນຈະບໍ່ດີ ແລ້ວຈະເຮັດໃຫ້ມີບັນຫາໃນຕອນຕໍ່ໜ້າ. ແຕ່ຜູ້ເປັນເມຍກໍໄດ້ເວົ້າຂຶ້ນວ່າ ໂອ້ຍ ເຈົ້າບໍ່ຕ້ອງຄິດຫຼາຍເນາະ ເພິ່ນມາແວະວຽນ ມາຕຳຈອກ ເພິ່ນມານຳສະເໜີ ແລະ ອີກຢ່າງໜຶ່ງເພິ່ນກໍມາຖາມນ້ອງວ່າ ມາຖາມຂ້ອຍວ່າ ຂ້ອຍເຮັດວຽກຫຍັງ ແຕ່ຂ້ອຍກໍບໍ່ໄດ້ຕອບເພິ່ນ ເພາະວ່າຂ້ອຍບໍ່ໄດ້ເຮັດຫຍັງ ຂ້ອຍກໍຕອບດ້ວຍຄວາມຈິງວ່າຂ້ອຍບໍ່ໄດ້ເຮັດຫຍັງ. ແຕ່ລາວໄດ້ສະເໜີມາວ່າ ຄັນວ່າແນວຫັ້ນລະ ຢູ່ຫ້ອງບໍລິສັດຂອງລາວ ຖືວ່າມີໂຕໜຶ່ງເນາະ ເລື່ອງການຈັດເອກະສານ ວຽກເອກະສານນີ້ນະ ໃຫ້ຂ້ອຍໄປເຮັດ ແລ້ວຂ້ອຍກໍຖືວ່າຖະໜັດດ້ານນີ້ ແລ້ວຂ້ອຍຊິໄປເຮັດວຽກຢູ່ຫັ້ນ. ເມື່ອຜູ້ເປັນຜົວໄດ້ເວົ້າແນວຫັ້ນ ໄດ້ຍິນຫັ້ນ ຜົວກໍວ່າ ຢ່າຟ້າວເວົ້າເລື່ອງນີ້ເນາະ ມື້ນີ້ເຮົາມາຫຼິ້ນມ່ວນກ່ອນ ແລ້ວມື້ໜ້າເຮົາຈັ່ງມາລົມກັນວ່າເປັນຈັ່ງໃດເນາະ. ຫຼັງຈາກຫັ້ນກໍຖືວ່າແຍກຍ້າຍກັນ ຍັງຄືເກົ່າອີກເນາະ ຖືວ່າຫຼາຍຄົນມາແວະວຽນ ເພາະວ່າຄືຂ້ອຍວ່າແຫຼະ ລາວຈະເປັນຄົນງາມ ເຖິງວ່າມີລູກສາມຄົນ ແຕ່ລາວເປັນຄົນງາມເນາະ. ຫຼັງຈາກຫັ້ນກໍແວະວຽນໄປມາ ແຕ່ກໍຍັງປາກົດເຫັນຜູ້ຊາຍຜູ້ເກົ່າຫັ້ນ ທີ່ວ່າໄດ້ມາລົມກັນແນັກກັນແໜ ຫຼືວ່າທ່າທາງທີ່ວ່າມັນຢາກເປັນຜູ້ບ່າວຜູ້ສາວຕໍ່ກັນຫັ້ນນະ. ກໍເຮັດໃຫ້ ສາຍສະໝອນນີ້ຖືວ່າບໍ່ດີໃຈປານໃດ ແຕ່ກໍຈຳເປັນ ເພາະໃນໜຶ່ງງານໜຶ່ງຄັ້ງ ເຖິງບໍ່ຢາກໃຫ້ມັນເສຍບັນຍາກາດຢູ່ຫັ້ນ. ຫຼັງຈາກຫັ້ນຮອດ 1 ໂມງເນາະ 1 ໂມງນີ້ຖືວ່າລາວກໍໄດ້ກຽມແຂກແຕ່ລະຄົນກໍທະຍອຍເມືອ ແຕ່ລາວກໍຊອກຫາເມຍລາວບໍ່ເຫັນນະ. ປາກົດວ່າຊອກຫາເມຍລາວບໍ່ເຫັນ ເຕີບໜຶ່ງ ເກືອບ 4-5 ນາທີ ເຫັນເມຍລາວຍ່າງມາ ແລ້ວກໍເຫັນຜູ້ຊາຍຜູ້ຫັ້ນຍ່າງອອກມາຫ່າງໆເນາະ ແຕ່ລາວກໍບໍ່ເວົ້າຫຍັງ ແຕ່ລາວກໍສົງໄສໄປແລ້ວເນາະ. ຫຼັງຈາກຫັ້ນທັງຄູ່ກໍໄດ້ກັບເມືອເຮືອນ ກັບເມືອເຮືອນກໍຖືວ່າລາວກໍໄດ້ຖາມວ່າ ເຮີ້ຍ ວ່າເຈົ້າເຮັດຄືມື້ນີ້ຫັ້ນນະເນາະ ອາດຈະບາງເທື່ອເຈົ້າບໍ່ເຄີຍເຂົ້າສັງຄົມ ອັນໜຶ່ງອັນສອງມາເຈົ້າທີ່ວ່າໄປແບບເລາະແຕ່ລະໂຕະຫຼາຍແບບຫັ້ນນະ ແລ້ວກໍລົມກັບຜູ້ໃດຜູ້ໜຶ່ງທີ່ວ່າມັນດົນລັກສະນະນີ້ນະ ຖືວ່າມັນຈະບໍ່ຄັກເດີ ຂ້ອຍເຕືອນເຈົ້າແນວນີ້. ແຕ່ເມຍກໍໄດ້ເວົ້າຂຶ້ນວ່າ ເຈົ້າບໍ່ຕ້ອງຄິດຫຍັງຫຼາຍເນາະ ມື້ນີ້ຂ້ອຍໄປຂ້ອຍກໍຮູ້ຫຼາຍຄົນ ເມຍຜູ້ຫັ້ນກໍຂ້ອຍຮູ້ຈັກ ຜົວຜູ້ຫັ້ນຂ້ອຍກໍຮູ້ ແລະທີ່ສຳຄັນນີ້ ຂ້ອຍອາດຈະພິຈາລະນາ ມີຄົນສະເໜີວຽກໃຫ້ຂ້ອຍວ່າໄປຈັດວຽກເອກະສານຢູ່ຫ້ອງການລາວ ຜູ້ທີ່ລົມນຳຂ້ອຍນະ ເປັນຫົວໜ້າບໍລິສັດ ມີຊື່ຫຍໍ້ວ່າ ຕ ເນາະ ທີ່ວ່າໄປເຮັດວຽກຫັ້ນ. ເມື່ອເປັນຫັ້ນລະ ຜົວກໍຖືວ່າຄະນຶງເມັດຂຶ້ນມື້ຫັ້ນເນາະ ອາດຈະວ່າເປັນການພິກຊີວິດອັນໃດໜຶ່ງທີ່ວ່າລາວຄິດໄວ້ວ່າອາດຈະບໍ່ຄັກແນ່ນອນຢູ່ໃນການໄປເຮັດວຽກໃນຄັ້ງນີ້ຂອງເມຍລາວເນາະ. ຫຼັງຈາກຫັ້ນຕື່ນມື້ໜ້າມາ ຖືວ່າເປັນມື້ພັກ ແລະມື້ທີສາມ ລາວໄດ້ພາເມຍລາວໄປ ເພາະວ່າເມຍລາວບອກວ່າຈຸດສະຖານທີ່ແຫ່ງດັ່ງກ່າວຫັ້ນ ເພິ່ນຈະຮັບສະໝັກງານ ແລະລາວກໍໄດ້ເຂົ້າໄປ ພາເມຍເຂົ້າໄປຮອດ ກໍຖືວ່າການຜ່ານງານຕ່າງໆ ຖືວ່າສະຫຼຸຍເລີຍໄປຮອດເນາະ ໝາຍຄວາມວ່າຄືລັກສະນະວ່າມີການອ້າແຂນຕ້ອນຮັບໄວ້ແລ້ວເນາະ ອ້າແຂນຕ້ອນຮັບໄວ້ແລ້ວ ກ່ຽວກັບວ່າໃຫ້ມາເຮັດວຽກຢູ່ບ່ອນດັ່ງກ່າວຫັ້ນເນາະ. ຫຼັງຈາກຫັ້ນກໍໝາຍຄວາມວ່າຕ່າງຄົນຕ່າງບໍ່ມີເວລາໃຫ້ກັນເນາະ ເມຍກໍໄປທາງພຸ້ນ ຜົວກໍໄປທາງພີ້ ແຕ່ຕ່າງຄົນຕ່າງມີວຽກ ແຕ່ວ່າປາກົດວ່າມື້ທີສາມ ທີສີ່ ຫຼືວ່າໜຶ່ງອາທິດຜ່ານໄປ ຖືວ່າໄດ້ຕ່າງໆ ທີ່ວ່າເມຍມີເງິນໃຊ້ ມີເງິນໃຊ້ ຖືວ່າຊື້ອາຫານການກິນ ບໍ່ວ່າຈະເປັນໝາກໄມ້ ຫຼືວ່າຊີ້ນເນາະ. ການເຮັດວຽກຢູ່ໃນຊ່ວງຫັ້ນ ຖືວ່າເດືອນໜຶ່ງປະມານ 1,200 1,300 ຖືວ່າຫຼາຍທີ່ສຸດເນາະ ເງິນນະ ຖືວ່າຫຼາຍແລ້ວເດ້ ສ່ຳຫັ້ນນະ 1,200 1,300 ກີບນີ້ນະ. ຫຼັງຈາກຫັ້ນລາວກໍໄປເນາະ ບາດນີ້ກໍຊື້ອັນຢູ່ອັນກິນມາ ຜົວກໍຖາມວ່າ ເຈົ້າຄືວ່າໄດ້ເງິນຫຼາຍແທ້ເນາະ ຄືວ່າມີເງິນມາຊື້ແລ້ວ ທັງທີ່ບໍ່ທັນຮອດເດືອນເງິນອອກ. ແຕ່ເມຍກໍໄດ້ວ່າ ມັນເປັນນະໂຍບາຍຂອງບໍລິສັດ ທີ່ວ່າເຮົາມີລູກຄ້າມາແລ້ວເຮົາຈັດເອກະສານບໍ ເພິ່ນຈະເອົາເງິນໃຫ້ ຫຼືວ່າການໄປໂອ້ລົມລູກຄ້າຕ່າງໆ ແລ້ວມັນມີຄອມມິດຊັນບໍ ຕ່າງໆນານາ ເອົາໃຫ້ເຮົາເນາະ ເພື່ອອະທິບາຍໃຫ້ຜົວຟັງ ຜົວກໍບໍ່ໄດ້ເອະໃຈຫຍັງ. ແຕ່ດົນຕໍ່ດົນມາ ຖືວ່າເຫັນການໄປລາມາການນີ້ເນາະ ຜ່ານມາ 4 ໂມງກໍຮອດເຮືອນ ແຕ່ຕອນນີ້ 6 ໂມງ 7 ໂມງ ແລະບາງຄັ້ງຮອດ 10 ໂມງກໍມີເນາະ ຈັ່ງມາຮອດເຮືອນ 4 ໂມງກາງຄືນ. ຜົວກໍໄດ້ຖາມໄປວ່າ ລາວກໍວ່າຕ້ອງໄດ້ໄປເຮັດວຽກນຳອັນຫົວໜ້າ ແລ້ວກໍເຂົ້າໄປເຮັດວຽກນຳລູກຄ້າ ຕ້ອງໄດ້ລົມກັນຈົນແລ້ວວຽກຈັ່ງໄດ້ມາແຕ່ລະຄັ້ງນະເນາະ. ເມື່ອເອະໃຈແລ້ວເນາະ ຖືວ່າຜົວກໍເອະໃຈມັນບໍ່ຄັກແລ້ວ ກໍເລີຍວ່າ ເຈົ້າອອກຊະ ອອກການອັນນັ້ນ ແລ້ວມາຢູ່ນຳຂ້ອຍຊະ ມາຢູ່ລ້ຽງລູກຄືເກົ່າຊະເນາະ ຂ້ອຍຈະຫາລ້ຽງເຈົ້າ. ແຕ່ເມຍກໍວ່າ ບໍ່ໄດ້ ອ້າຍເອີຍ ວ່າຂ້ອຍເຮັດວຽກນີ້ກໍຫາເງິນມາຈຸນເຈືອເຮົາ ເຈົ້າບໍ່ຕ້ອງຄິດຫຍັງຫຼາຍເນາະ. ແຕ່ທີ່ຮູ້ແທ້ວ່າທີ່ແນ່ໆ ກໍຄືທັງສອງຄົນກັບຫົວໜ້າບໍລິສັດ ກັບຜູ້ເປັນເມຍຂອງລາວເນາະ ຖືວ່າເລີ່ມທຳຄວາມຄຸ້ນເຄີຍກັນ ແລ້ວກໍຖືວ່າມັກຮັກກັນຄືບ່າວສາວຢູ່ໃນມື້ໃນງານຫັ້ນແຫຼະເນາະ. ທັງສອງນີ້ຖືວ່າໄດ້ໄປມາຫາສູ່ກັນລັບໆຢູ່ໃນຫ້ອງການ ເຖິງວ່າຈະມີເມຍແລ້ວກໍຕາມເນາະ ຜູ້ຫັ້ນນະ. ເມື່ອດົນມາດົນມາ ຖືວ່າຜົວຮູ້ແລ້ວ ບາດນີ້ຜົວກໍຮູ້ ບາດນີ້ເນາະ ຮູ້ເລື່ອງນີ້ຫັ້ນນະ. ຜົວຮູ້ເລື່ອງນີ້ແລ້ວກໍຖືວ່າໄດ້ໄປຫາແລ້ວ ບາດນີ້ໄດ້ໄປຈອບ ແລ້ວກໍເຝົ້າຕິດຕາມພຶດຕິກຳເນາະ ຄືວ່າບາງຄືນນີ້ລາວມານີ້ 12 ໂມງຈັ່ງມາ ມາກໍເຫັນຜົວຫັ້ນ ເຫັນອັນຜູ້ຊາຍຜູ້ຫັ້ນແຫຼະລົງມາສົ່ງ ສອງຄົນກໍຖືວ່າເມຍລາວຂຶ້ນເຮືອນແລ້ວ ຜູ້ຫັ້ນກໍກັບໄປ. ແຕ່ລາວກໍໄດ້ເວົ້າ ແຕ່ເມຍກໍຊີ້ແຈງຫຍັງ ຄືແຈ້ງຄືເກົ່າວ່າ ຫຼາຍຄົນທີ່ວ່າເພິ່ນໄດ້ສົ່ງຍ້າຍມານຳທາງເນາະ ມາຮອດນີ້ແລ້ວ ຈັ່ງວ່າໄດ້ສົ່ງໃຫ້ຂ້ອຍລົງເຮືອນນີ້ເນາະ. ແຕ່ວ່າດົນໄປດົນມາກໍຮູ້ແລ້ວເນາະ ຜົວຮູ້ເດ້ ຜົວຮູ້ ບາດນີ້ຜົວໄດ້ເວົ້າ ແລ້ວກໍມີປາກມີສຽງກັນ ເຖິງຂັ້ນລົງໄມ້ລົງມືກັນ. ແຕ່ວ່ານາງວົງເດືອນຫັ້ນເນາະ ລາວກໍໝາຍຄວາມວ່າຜູ້ຊາຍຜູ້ຫັ້ນໃຫ້ກຳລັງໃຈຢູ່ແລ້ວວ່າ ຄັນແນວໃດກໍມາຫາຂ້ອຍໂລດ ແບບນີ້ຫັ້ນນະ. ລາວກໍເລີຍຕັດສິນໃຈວ່າ ຄັນເຈົ້າຕີຂ້ອຍ ຫຼືວ່າລົງໄມ້ລົງມືຂ້ອຍນີ້ນະ ຂ້ອຍຈະໜີນະ ແລ້ວກໍຫອບເຄື່ອງໜີໄປເລີຍເນາະ. ລາວໄປແລ້ວ ລາວໄປຫາໃດ ໄປຫາຜູ້ຊາຍຜູ້ຫັ້ນນະ ຜູ້ຊາຍຜູ້ຫັ້ນເນາະ ໄປຫາວ່າຫວັງວ່າຈະໄປບອກຄວາມຈິງວ່າຂ້ອຍໄດ້ເລີກກັບຜົວ ຫຼືວ່າເຮັດຫຍັງຕ່າງໆຫັ້ນນະ. ແຕ່ໄປຮອດປຶບເນາະ ຜູ້ຊາຍຜູ້ຫັ້ນ ຫຼັງຈາກທີ່ຮູ້ຂ່າວວ່າລາວຜິດກັບຜົວ ແລ້ວກໍອອກຈາກຜົວມານະ ມີທ່າທີແປກເລີຍເນາະ. ບໍ່ໄດ້ລາວວ່ານະ ເພາະວ່າຂ້ອຍກໍມີເມຍແລ້ວເນາະ ທີ່ເຮົາຄົບກັນນີ້ກໍຄົບກັນໃນລະດັບທີ່ວ່າລັບໆ ບໍ່ໃຫ້ໃຜຮູ້ເນາະ ໃຫ້ຂ້ອຍປະຄອບຄົວຂ້ອຍໄປເອົາເຈົ້ານີ້ບໍ່ໄດ້ລະ ອີກເຈົ້າກໍມີຜົວແລ້ວ ຂ້ອຍຈະບໍ່ເອົາເນາະ. ເມື່ອເປັນອັນຫັ້ນແລ້ວ ຖືວ່າວົງເດືອນກໍຖືວ່າເຈັບໃຈ ແລ້ວກໍຖືວ່າຮູ້ວ່າຕົວເອງຖືກຫຼອກບໍ ຫຼືບໍ່ຖືກຫຼອກກໍບໍ່ຮູ້ເນາະ. ລາວກໍເລີຍວ່າເສຍໃຈແຮງ ແລ້ວກໍເຂົ້າໄປກິນເຫຼົ້າເມັດຄືນ ເມັດຄືນຈົນມື້ອື່ນເຊົ້າພຸ້ນແຫຼະ ຈົນມືນຕາຂຶ້ນມາຈັ່ງເຫັນທີ່ວ່າຢູ່ໃນເຮືອນຂອງລາວເອງ ກໍເພາະວ່າຜົວກັບລູກລາວໄປນຳເອົາ ໄປນຳເອົາມາເນາະ. ຜົວກໍເຊັດຕົ້ນເຊັດໂຕໃຫ້ຢູ່ເນາະ. ເມື່ອເຫັນອັນຫັ້ນແລ້ວເນາະ ນາງວົງເດືອນກໍໄດ້ສາລະພາບເລີຍວ່າ ປະໃຫ້ຂ້ອຍໄປຊະວ່າ ເພາະວ່າຂ້ອຍເປັນຜູ້ຍິງທີ່ບໍ່ດີ ຜ່ານມາຂ້ອຍໄດ້ນອກໃຈເຈົ້າ ຂ້ອຍນອກໃຈເຈົ້າເພື່ອວ່າໄປຄົບຊາຍຫຼາຍຄົນ. ແຕ່ຜົວເຂົາວ່າຢ່າຊະ ວ່າຫັ້ນ ຖືວ່າເປັນອະດີດຜ່ານມາແລ້ວເນາະ ເຮົາຜິດພາດມາແກ້ໄຂກັນໄດ້ ນັບແຕ່ນີ້ໄປນ້ອງບໍ່ຕ້ອງເຮັດແບບນີ້ແລ້ວນະ ຜົວກັບລູກກໍພ້ອມຈະໃຫ້ອະໄພເນາະ. ແບບຫັ້ນກໍຖືວ່າໄດ້ກອດກັນ ກໍຖືວ່າຈົບໃນເລື່ອງນີ້ເດີເນາະ. ຂອບໃຈຫຼາຍເບິດທຸກຄົນທີ່ຕິດຕາມ. ປິດ.